ດຽວຈະພາໄປຍ່າງເລາະເບິ່ງຕະຫຼາດ ເຊິ່ງວ່າຕະຫຼາດບ່ອນນີ້ບ່າວຫຼັງກະເຄີຍພາມາເບິ່ງຫຼາຍເທື່ອແລ້ວ ເພາະວ່າບ່າວຫຼັງກະມັກມາຫຼິ້ນຢູ່ພະທາດຫຼວງ ແລ້ວກະມາຊອກຊື້ຂອງກິນຢູ່ຕະຫຼາດບ່ອນນີ້ເນາະ. ອັນນີ້ກະເປັນຮ້ານຂາຍຂະໜົມກວຍຈືນ. ມື້ວານນີ້ກະໄດ້ມາເບິ່ງເທື່ອໜຶ່ງລະ ມາຂາຍທຸກມື້ເນາະ. ດຽວຈະໄປເລາະເບິ່ງ. ບ່ອນນີ້ກະແມ່ນຮ້ານຂາຍໂຣຕີນະ. ຢູ່ໜ້າທາງເຂົ້າຕະຫຼາດເພິ່ນກໍຈະມີຮ້ານຂາຍນ້ຳປັ່ນ ເປັນປະເພດນ້ຳຫວານເນາະ ຢູ່ແຖວທາງດ້ານນອກນີ້. ອອກປີ້ງຊີ້ນເດີ. ເອົາໂຕນເຜັດນະ ໂຕໃດ? ໂຕນີ້ບໍ່? ເອົາສາມອັນ. ມີເຂົ້າໜຽວບໍ່? ອໍ ຂອບໃຈ. ໂອເຄເນາະ ຕອນນີ້ກໍຊື້ປີ້ງຊີ້ນໝູ ເຊິ່ງວ່າມາຊື້ຢູ່ນີ້ສາມເທື່ອແລ້ວ ແຊບກໍເລີຍວ່າກັບມາຊື້ຕື່ມ. ໂດຍ ໂດຍ. ປີ້ງໜຶ່ງນີ້ເພິ່ນຂາຍ 10,000 ທຸກອັນຄືກັນບໍ່ເນາະ? ໂດຍ ຈະມີຫ້າລົດຊາດເດີອ້າຍ. ມີຫ້າລົດຊາດ ມີເຜັດ ມີລົດຊາດແບບດັ້ງເດີມ ຫຼືວ່າພິກໄທ ໝູສະເຕັກແບບຄົບລົດກໍມີເນາະ ມີຫຼາຍລົດຊາດເລີຍ. ຊື້ຫຼາຍແຖມເດີ. ໂດຍ ໂດຍ. ຢູ່ນີ້ກໍມີຂະໜົມເນາະ ອັນນີ້ກໍແມ່ນທາງດ້ານນີ້ມີເຄື່ອງທະເລເນາະ ມີກຸ້ງສົດ ມີຫອຍ ປະເພດປີ້ງນະ. ທາງດ້ານນີ້ເພິ່ນກະເຮັດບ່ອນຈອດລົດເນາະ. ດຽວບ່າວຫຼັງຈະພາໄປເບິ່ງທາງດ້ານໃນ ເພາະວ່າຈະໄປຊື້ເຂົ້າໜຽວ. ຢູ່ທາງນອກເພິ່ນບໍ່ໃຫ້ຂາຍເຂົ້າໜຽວເນາະ ຈະໃຫ້ຂາຍຢູ່ທາງດ້ານໃນພຸ້ນ. ດຽວບ່າວຫຼັງຈະໄປຊື້ເຂົ້າໜຽວກັນ. Gọi là sống không cần rửa, nó không rửa. ມີເຂົ້າໜຽວບໍ່? ເຈົ້າ ມີ ເອົາເທົ່າໃດ? ເອົາ 10,000. ນີ້ຈະແມ່ນອາຫານພື້ນບ້ານລາວເຮົາເນາະ ມີລວກຜັກກັບແຈ່ວປາແດກ. ອັນນີ້ຂາຍແນວໃດ? 30 ເບິ່ງກັນ. ໂອ້ ເບິ່ງເຂົາເຈົ້າເຮັດໝົກເຜັດນະ. ໝົກໝາກເຜັດ ຢັດໃສ່ໝູ. ນີ້ກໍມີໝົກເປັດ ໝົກປາແດກ ມີໜໍ່ໄມ້ເນາະ. ດຽວບ່າວລັງຈະກັບໄປຊື້ປີ້ງໝູເມື່ອກີ້ຕື່ມປີ້ງໜຶ່ງ. ເອົາຕື່ມປີ້ງໜຶ່ງ ເອົາຕົວນີ້ ນັ້ນແຫຼະ ໂດຍ. ເຮົາພ້ອມໃຫ້ແລ້ວ ເຮົາເຫຼືອ. ໂອເຄນະ ຕອນນີ້ກໍໄປຊື້ປີ້ງຊີ້ນໝູມາສີ່ປີ້ງ ເພາະວ່າບ່າວລັງວ່າຈະໄປຊື້ບ່ອນໃດກໍ ເຂົ້າໄປທາງດ້ານໃນນີ້ຈະແພງໜ້ອຍໜຶ່ງເນາະ ເພາະວ່າເປັນອາຫານພື້ນບ້ານລາວ ກໍເລີຍວ່າໄປຊື້ປີ້ງຊີ້ນໝູມາເມື່ອກີ້ໜ້ອຍໜຶ່ງ. ນີ້ໜ້າເປັນເຫັດບໍ່ນີ້? ອັນນີ້ແມ່ນຫຍັງນີ້? ເຫັດເຟືອງ. ເຫັດເຟືອງນະ ນີ້ບ່າວລັງຫາກໍເຫັນເປັນຄັ້ງແລກນີ້. ດຽວພາມາເບິ່ງແຖວນີ້ໜ້ອຍໜຶ່ງ ເພາະວ່າເພິ່ນຂາຍເປັນຜ້າເຄົ້າເນາະ ງານຝີມື ງານຫັດຖະກຳແບບດັ້ງເດີມຂອງຄົນລາວເນາະ ເພິ່ນເຮັດດ້ວຍມືນະ. ງາມເດ້ ເບິ່ງຝີມືເພິ່ນເຮັດນະ. ນີ້ທີ່ມັນຂັນ ໂອ້ ງາມຂະໜາດເພິ່ນແຕ່ງ. ເຂົາເຈົ້າຂາຍຢູ່ອັນຂ້າງທາງຕິດກັບຕະຫຼາດຢູ່ແຖວຕໍ່ໜ້າພະທາດນີ້ເລີຍ. ໃຜຢາກໄດ້ມາແວະຊື້ໄດ້ເດີ ເພິ່ນແຕ່ງງາມເດ້. ໂອ້ ມີໂຕະເປັນຊຸດແບບນີ້ເລີຍ. ເຂົ້າຫຼາມບາງໃຫຍ່ເນາະ ເຂົ້າຫຼາມເນາະ. ມາຂາຍທຸກແລງຕິ? ມັນດ່ວນໆມາເທື່ອໜຶ່ງ. ດຽວມື້ໜ້າຄ່ອຍຊື້ຊ່ວຍ ຊື້ເຂົ້າຫຼາຍແລ້ວ. ຊື້ແຈ່ວໃຫ້ແມ່ໄໝ? ແຈ່ວໃຫ້ແມ່. ເອົາບໍ່ແຈ່ວໃຫ້. ມີໝາກກ້ຽງໝາກໄມ້ຫຼາຍຊະນິດເນາະ ເພິ່ນຂາຍຢູ່ແຄມທາງ. ເພິ່ນຈະຂາຍແຕ່ຕອນແລງເນາະ ເພາະວ່າຕອນສວຍບ່າວລັງຂີ່ລົດກາຍມາກໍບໍ່ເຫັນນະ. ໂອ້ ເພິ່ນໃຫ້ຊີມໄດ້ເນາະ. ລ້ຽງໄປເມື່ອກີ້ຄືວ່າສາມຫ້າບໍ່ແຖວນີ້. ຝົນຊິຕົກທາງເຮົາແລ້ວນີ້ນະ ເຈົ້າພາຍຸເຂົ້າ. ຈັບມາ ຢ່າຈັບເດີບ້ານ. ໂອເຄນະ ເພິ່ນກໍມາຂາຍຊຸດບ່ອນນີ້ເນາະ. ເຊິ່ງວ່າເສັ້ນທາງໄປທາງດ້ານໜ້ານີ້ ມັນເສັ້ນທາງຖ້າວ່າໄປຊື່ໆເລີຍ ກໍຈະໄປຮອດປະຕູໄຊເນາະ. ຖ້າວ່າລ້ຽວຂວາໄປທາງດ້ານພຸ້ນ ຮອດວົງວຽນ ແລ້ວກໍລ້ຽວຊ້າຍໄປຊື່ໆ ກໍຮອດປະຕູໄຊຄືກັນເນາະ. ມາທາງດ້ານນີ້ກໍແມ່ນອັນພະທາດຫຼວງວຽງຈັນ ເຊິ່ງວ່າຢູ່ແຖວບໍລິເວນຕໍ່ໜ້າພະທາດຫຼວງວຽງຈັນ ກໍຈະມີຮ້ານຂາຍເຄື່ອງ ມີເຂົາເຈົ້າຂາຍປະເພດຂອງກິນຫຼາຍຢ່າງເນາະ ມີອາຫານຫຼາກຫຼາຍເມນູ ແລ້ວກໍມີໝາກໄມ້ ແລ້ວກໍປະເພດເຄື່ອງດອກເຄື່ອງດື່ມ ຮ້ານຄາເຟ ກາເຟ ຄົບຊຸດເລີຍເນາະ. ເປັນບັນຍາກາດຕອນແລງກໍຄຶກຄື້ນເນາະ ມີຄົນມາຫຼິ້ນມາທ່ຽວ ມາພໍ່ຄ້າຊາວຂາຍກໍມາຂາຍເຄື່ອງ ບາງຄົນກໍເລີກວຽກເລີກການກໍມາອອກກຳລັງກາຍ ຫຼືວ່າມາຊອກຊື້ຂອງຄົບຂອງກິນຢູ່ຕະຫຼາດນີ້ເນາະ. ຕາວັນ ຕາວັນບໍ່ໂທຫາມັນຫວາ? ຄືຕອນນີ້ບ່າວຫຼັງຊື້ປີ້ງຊີ້ນໝູ ສີ່ປີ້ງ ແລ້ວກະເຂົ້າໜຽວ 10 ພັນ ພໍດີທັງໝົດກະຖືກເອົາ 50 ພັນ. ລົດຂອງບ່າວຫຼັງໄປໃສນີ້ ໃຜກໍວ່າບ່າວຫຼັງໄປສົ່ງຂອງກິນ ທີ່ຈິງບໍ່ແມ່ນເນາະ ແບບແຕ່ງລົດແບບສົ່ງແບບເດີນທາງນະ ແຕ່ວ່າເຂົາເຈົ້າຄິດວ່າບ່າວຫຼັງໄປສົ່ງຂອງກິນ ຄືຂະໜາດນັ້ນ ຫິ້ວຂອງກິນແບບນີ້ເດີເນາະ. ບ່າວຫຼັງຈະກັບໄປທາງເກົ່າເນາະ. ໂອເຄເນາະ ໄປຊື່ໆ ບໍ່ນີ້ກະໄປຮອດປະຕູໄຊ. ໂອເຄເນາະ ເມື່ອກີ້ຖ້າວ່າໄປຊື່ໆ ກະໄປຮອດປະຕູໄຊ ບ່າວຫຼັງລ້ຽວຂວາມານີ້ກະສາມາດໄປຮອດປະຕູໄຊຄືກັນເນາະ ແຕ່ກະງ່າຍອີກ ເພາະວ່າຢູ່ມໍ່ ໄປທາງດ້ານນີ້ນະ ໄປຊື່ໆ ຮອດວົງວຽນ ຫຼັງຈາກຮອດວົງວຽນທາງດ້ານໜ້ານີ້ກະລ້ຽວຊ້າຍເນາະ ເພື່ອໄປປະຕູໄຊນະ ມັນຈະມີປ້າຍບອກຫັ້ນນະ. ແຕ່ວ່າບ່າວຫຼັງ ຖ້າວ່າໄປຮອດວົງວຽນນີ້ ບ່າວຫຼັງຈະລ້ຽວຂວານະ ເພາະວ່າບ່າວຫຼັງຈະໄປດົງໂດກ ແຕ່ວ່າມື້ນີ້ຟ້າມືດແລ້ວເນາະ ຢ້ານຝົນຈະຕົກເດ້ ເພາະວ່າບາງຕ່າງແຂວງນີ້ຝົນຕົກແລ້ວເນາະ. ປ້າໂທ້ ວຸ່ນວາຍຂະໜາດ ລົດຫຼາຍເນາະ ວຸ່ນວາຍເປັນເສັ້ນເຂົ້າປຸ້ນ ຄືເຂົາເວົ້າເລື່ອງຕະຫຼົກກັນເລີຍ. ຮອດວົງວຽນບ່ອນນີ້ເຮົາລ້ຽວຊ້າຍ ແລ້ວກໍໄປຊື່ໆ ຈະຮອດປະຕູໄຊ. ແຕ່ວ່າມາທາງດ້ານໜ້າທີ່ບ່າວຫຼັງຈະໄປຕອນນີ້ກໍຄືວ່າບ່າວຫຼັງຈະໄປດົງໂດກເນາະ. ສະໄໝປະມານ 10 ປາຍປີກ່ອນແຕ່ກີ້ ບ່າວຫຼັງຂີ່ລົດມາຫຼົງທາງແຖວນີ້ນະ ເພາະວ່າບ່າວຫຼັງບໍ່ຮູ້ເສັ້ນທາງເດ້ ແລ້ວກໍບໍ່ຊ່າງນຳໃຊ້ Google Map ເນາະ. ສະໄໝແຕ່ກີ້ບໍ່ມີນະ ມືຖືນະ ແຕ່ວ່າແຕ່ Google Map ເນາະ ມືຖືໃຊ້ກໍຍັງບໍ່ມີເທື່ອແຕ່ກີ້ນະ ໃຊ້ແຕ່ມືຖືລຸ້ນອັນຟັງເພງໄດ້ ເປັນມືຖືທຳມະດາເນາະ. ລົດຈັກກໍຈະໄດ້ປຽບໜ້ອຍໜຶ່ງນະ ເພາະວ່າລົດຕິດໄຟແດງກໍຍັງໄປຕາມຮ່ອມແບບນີ້ໄດ້ນະ ເພາະວ່າເປັນລົດໃຫຍ່ນີ້ຕ້ອງໄດ້ລໍຄິວເດ້ ຕໍ່ໆ ປົນກັນໄປ ມັນຈະເສຍເວລານະ. ຂີ່ລົດຈັກມັນສະບາຍນະ ມາຈອດຢູ່ທາງໜ້າພີ້ເລີຍ. ໂອ້ ແຕ່ວ່າເຂົາເຈົ້າຈອດຢູ່ທາງມ້າລາຍເລີຍ. ບ່າວຫຼັງຂີ່ລົດນີ້ ເວລາລົດຕິດໄຟແດງນີ້ຈະບໍ່ໄປຢຽບເສັ້ນທາງມ້າລາຍນະ ຈອດຢູ່ທີ່ເສັ້ນທີ່ເຂົາເຈົ້າໃຫ້ຈອດ ຈອດໃຫ້ມັນຖືກລະບຽບເນາະ. ປ້າ ລົດຫຼາຍເທົ່າໃດວະ. ເບິ່ງເນາະ ບັນຍາກາດຍາມແລງ ລົດຕິດເລີຍ. ປານງານຫຼິ້ນບຸນຢູ່ບ້ານຂອງບ່າວຫຼັງເລີຍ ເບິ່ງ ຄົນຫຼາຍແບບນີ້. ຢູ່ຖະໜົນຢູ່ບ້ານຂອງບ່າວຫຼັງນີ້ບໍ່ໄດ້ເປັນແບບນີ້ນະ ບໍ່ໄດ້ຫຼາຍແບບນີ້ນະ ແຕ່ວ່າຢູ່ນີ້ເຕັມເລີຍຢູ່ນີ້ນະ. ສະບາຍໆ ເນາະ ຂັບລົດຢູ່ບ້ານຂອງບ່າວຫຼັງບໍ່ໄດ້ວຸ່ນວາຍຄືຢູ່ແບບນີ້. ຢູ່ໃນເມືອງໃຫຍ່ວຸ່ນວາຍແບບນີ້ເນາະ ໃຊ້ລົດໃຊ້ຖະໜົນ ແຂ່ງຂັນກັນໄປ ຍາດວຽກຍາດງານກັນເນາະ. ເບິ່ງລົດຟອດມັສແຕງບໍ ສີເຫຼືອງນີ້ ງາມຂະໜາດເນາະ. ເປັນລົດໃນຝັນຂອງບ່າວຫຼັງນະ ໄດ້ມາເຫັນລົດຕົວຈິງແບບນີ້ກໍດີໃຈແລ້ວນະ. ຜ່ານມາບ່າວຫຼັງບໍ່ເຄີຍເຫັນຈັກເທື່ອລົດແບບນີ້ແທ້ໆນະ ເຫັນແຕ່ຢູ່ໃນຮູບໃນວິດີໂອເນາະ ເຫັນແຕ່ເຂົາເຈົ້າຣີວິວ. ມື້ນີ້ໄດ້ມາເຫັນລົດແບບນີ້ຕົວຈິງ ປ້າ ດີໃຈນະ. ເຖິງວ່າຊື້ບໍ່ໄດ້ກໍຢ່າເນາະ ໄດ້ເຫັນກໍດີໃຈແລ້ວ. ໂອເຄ ຢາກໄປມໍ. ອໍ ລົດຕິດແທ້ຕິດວ່າ. ຂີ່ລົດໃຫຍ່ມາໄດ້ຖ້າດົນເນາະ ໄດ້ຕໍ່ຄົນກັນ. ວາມວຸ່ນວາຍສັງຄົມໃນເມືອງໃຫຍ່ເພິ່ນ ວຸ່ນວາຍແທ້ໆເນາະ. ບໍ່ຫຼັງເຫັນແລ້ວກໍຢາກກັບໄປຢູ່ບ້ານນອກຄອກນາຄືເກົ່າ ແຕ່ວ່າຈຳເປັນເລື່ອງເຮັດວຽກເຮັດງານເນາະ ມາຊອກເຮັດວຽກເຮັດງານຢູ່ເມືອງໃຫຍ່.ວຸ່ນວາຍເລີຍ ພໍ່ແມ່ພີ່ນ້ອງ ການຂີ່ລົດ ໃຊ້ລົດໃຊ້ຖະໜົນນີ້ ເບົາຫຼັງເບິ່ງນີ້ວິນຫົວເລີຍ ຂີ່ລົດນີ້. ຢາກໃຫ້ຄົນໃນເມືອງໄດ້ໄປຂັບຂີ່ລົດຢູ່ບ້ານຂອງເບົາຫຼັງແທ້ເດ້ເນາະ ເຂົາເຈົ້າຈະຮູ້ວ່າມັນຕ່າງກັນຂະໜາດໃດນະ. ສະບາຍໆເດ້ ຂັບລົດຢູ່ບ້ານຂອງເບົາຫຼັງນະ ບໍ່ໄດ້ມີລົດຫຼາຍ ແລ້ວກະໄຟແດງແບບນີ້ກໍບໍ່ມີເນາະ. ເປັນທະນາຄານອີ່ຫຍັງເນາະນີ້ ສີເຫຼືອງສີຂຽວ ຫຼັງໃຫຍ່ໆນີ້ ປາດໂທ້ ຫາເຄີຍເຫັນເນາະ. ຢູ່ບ້ານເບົາຫຼັງບໍ່ມີຕຶກອາຄານທີ່ໃຫຍ່ແບບນີ້ນະ ຄັ້ງແລກທີ່ວ່າມາເຫັນເນາະ. ສູງສຸດແທ້ໆກໍມີແຕ່ຫ້າຊັ້ນນະ ຕຶກອາຄານຢູ່ບ້ານຂອງບ່າວຫຼັງ ເປັນໂຮງແຮມເນາະ ແຕ່ກໍບໍ່ໄດ້ມີຫຼາຍຂະໜາດນີ້. ແຕ່ວ່າມາຢູ່ໃນເມືອງນີ້ ປາໂທ້ ໂຮງແຮມຫຼັງໃຫຍ່ໆ ເປັນ 40-50 ຊັ້ນພຸ້ນເນາະ ປານພູເຂົາເລີຍ. ໂອເຄເນາະ ມື້ນີ້ບ່າວຫຼັງກໍພາຂີ່ລົດໄປທ່ຽວໄປຊົມຢູ່ວຽງ ແລ້ວກໍໄປຊື້ຂອງກິນ ໄປເບິ່ງຕະຫຼາດເນາະ. ມື້ນີ້ຈຸດໝາຍປາຍທາງຂອງບ່າວຫຼັງກໍມາຮອດນີ້ແລ້ວເດີເນາະ. ດຽວຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບ. ດຽວຄລິບຕໍ່ໄປບ່າວຫຼັງຈະໄປຖ່າຍຄລິບຢູ່ໃສກໍລໍຖ້າເບິ່ງຄລິບຕໍ່ໄປຂອງບ່າວຫຼັງເດີ. ຄລິບນີ້ບ່າວຫຼັງຈົບຄລິບພຽງເທົ່ານີ້ກ່ອນ ເຈີກັນໃໝ່ຄລິບຕໍ່ໄປ.